ມາເບິ່ງການຄູນເນາະ ເອົາ 28 ຄູນ 12 ໂດຍທົ່ວໄປເຮົາຈະຕັ້ງເບິ່ງເລກ. ບາດນີ້ເຮົາຈະມາຄູນ ມັນຈະມີການຄູນຫຼາຍກວ່າໜຶ່ງວິທີ. ມາເບິ່ງເລີຍ ວິທີທີໜຶ່ງ ເຮົາຈະເອົາ 28 ຄູນໃຫ້ກັບ 10 ບວກ 2 10 ບວກ 2 ຈະເທົ່າກັບ 12 ແລ້ວເຮົາຈະມາເອົາ 28 ຄູນໃຫ້ກັບ 10 28 ຄູນ 10 ອອກຢູ່ 280 ບວກໃຫ້ກັບ 28 ຄູນ 2 2 8 16 ຂຽນ 6 ຈື່ 1 2 ຄູນ 2 ເປັນ 4 4 ບວກ 1 ຕົວຈື່ເປັນ 5 ແລ້ວເອົາ 280 ບວກໃຫ້ກັບ 56 0 ບວກ 6 ເປັນ 6 8 ບວກ 5 ເປັນ 13 ຂຽນ 3 ຈື່ 1 ສັງເກດເຫັນບໍ່ 2 ບໍ່ມີອັນບວກຢູ່ໃນນີ້ເນາະ ເຮົາຈະເອົາ 2 ໄປບວກ 1 ຕົວຈື່ເປັນ 3 ອອກຢູ່ 336. ເບິ່ງອີກວິທີຕໍ່ໄປ ວິທີທີສອງ ເຮົາຈະເອົາ 28 ຄູນໃຫ້ກັບ 2 ຄູນ 6 2 ຄູນ 6 ມາຈາກໃສ? ແຍກ 12 ອອກເປັນສ່ວນຄູນເນາະ 2 6 ເປັນ 12 ເຮົາຈະເອົາ 28 ຄູນ 2 2 8 16 ຂຽນ 6 ຈື່ 1 2 2 4 4 ບວກ 1 ຕົວຈື່ເປັນ 5 ແລ້ວເອົາ 6 ລົງມາ 56 ຄູນ 6 6 6 36 ຂຽນ 6 ຈື່ 3 6 5 30 30 ບວກ 3 ເປັນ 33 ອອກຢູ່ 336.